ຍັງບໍ່ທັນໄດ້ກິນ? ໂດຍ. ກິນເຂົ້າເຊົ້າກັບຫຍັງມື້ເຊົ້າ? ໄປໂຮງຮຽນກິນເຂົ້າເຊົ້າ. ຫຼ້າບໍ່ກິນເຂົ້າເຊົ້າບໍ່? ໂດຍ. ເຂົ້າເຊົ້າມັນດີຕໍ່ສຸຂະພາບເດ້ເວີຍເພິ່ນ ດີຕໍ່ສະໝອງນະ ເຂົ້າເຊົ້ານະ. ໄດ້ຍິນບໍ່ລຸງເວົ້າ? ຕ້ອງກິນເຂົ້າເຊົ້າ ຢ່າງໜ້ອຍໆກໍປັ້ນເຂົ້າຈີ່ປັ້ນໜຶ່ງກໍເອົານະ ໂຮຍເກືອທາໄຂ່ ກິນແລ້ວກໍຈະໄປໂຮງຮຽນ. ໃຜໄປສົ່ງເຈົ້າຍາມມື້ເຊົ້າລູກ? ຍ່າງໄປ. ຍ່າງໄປ. ແມ່ຈິດຄືບໍ່ໄປສົ່ງແມ່ຈິດແມ? ແມ່ຈິດລະໄປວຽກແຕ່ 5 ໂມງ. ແຕ່ 5 ໂມງເຊົ້າ? ໂດຍ. ໂອ້ ໂດຍ ໂດຍ ໂດຍ. ກັບມາປະມານ 5 ໂມງແລງ? ແມ່ນ ຮອດເຮືອນກໍ 6 7 ໂມງເລີຍ. ອໍ ໂດຍ ເວົ້າງ່າຍໆກໍຄືແມ່ກໍໄປຕັ້ງແຕ່ອີ່ຫຼ້າທັນໄດ້ຕື່ນຊ້ຳ. ແມ່ນ. ໂອ້ ຊຸມື້ນີ້ນອນກັນຈັກຄົນເຮືອນລູກລະ? ສາມຄົນ. ສາມຄົນ. ກໍມີແຕ່ວ່າລຸງກໍຊິມອບໃຫ້ອີ່ຫຼ້າເພິ່ນ ເກັບໄວ້ເລີຍລູກເດີ. ເງິນເພິ່ນຝາກມາພີ່ນ້ອງເອີຍ 2,000 ບາດເນາະ ເພິ່ນໃຫ້ທາງລຸງມາມອບໃຫ້ທາງແມ່ນ້ອງດິງດິງ ເພື່ອໄວ້ຄ່າລົດຄ່າລາງ ລົງໄປຝັ່ງໄທ ລົງໄປສູ່ການສູ່ງານ ເພື່ອໄດ້ມີເງິນມາສົ່ງໃຫ້ລູກຮຽນໜັງສື. ອ້າຍເພິ່ນກໍໄດ້ຝາກມາໃຫ້ເນາະ. ມີແຕ່ວ່າຊິມອບໃຫ້ເລີຍຫຼ້າເດີ. ໂດຍ. ເອົາ ອັນນີ້ລຸງມອບໃຫ້ອີ່ຫຼ້າ ໂດຍ ຖືໄວ້ໃຫ້ແມ່. ມີແຕ່ວ່າຫຼານຝາກຂອບບຸນຂອບຄຸນທາງພໍ່ລຸງເພິ່ນລູກຫຼານເນາະ ເພິ່ນກໍບໍ່ໄດ້ອອກຊື່ສຽງນຽງນາມດອກ ກໍມີແຕ່ໃຫ້ອີ່ຫຼ້າເປັນຕົວແທນແມ່ເຈົ້າ ຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍເພິ່ນເນາະ. ໂດຍ. ຂອບມຸກຂອບໃຈຫຼາຍໆເດີ ທີ່ຝາກເງິນມາໃຫ້ແມ່ຫຼານດ້ວຍຄ່າລົດ. ຂໍໃຫ້ພໍ່ຕູ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ຈັ່ງນັ້ນ ຈະເລີນຮຸ່ງເຮືອງ ຮຸ່ງເຮືອງເດີ. ມາແລ້ວພີ່ນ້ອງເອີຍ ບໍ່ໄດ້ພໍ້ແຕ່ເຫິງ ໃຫຍ່ຈົນຊິເປັນສາວແລ້ວ. ສະບາຍດີ. ໂດຍ ສະບາຍດີ. ຄືຈ່ອຍໆລົງ ກິນເຂົ້າຫຼາຍຢູ່ບໍ່? ກິນບໍ່ຫຼາຍ. ເປັນຫຍັງລູກຄືກິນບໍ່ຫຼາຍ? ເຮົາບໍ່ຢາກ. ເຈົ້າບໍ່ຢາກເຂົ້າ? ເຮົາຢາກກິນແຕ່ເຂົ້າຜັດ. ຢາກກິນແຕ່ເຂົ້າຜັດ. ໃສພໍ່ລຸງເບິ່ງຢູ່ແຂ້ວນະ. ໂຕ ພີ່ນ້ອງເອີຍ ຄົນແຂ້ວຫ້າງໂຕນີ້ນະ ຄົນແຂ້ວບອງ. ອອກບາດດຽວສອງເຫຼັ້ມເລີຍບໍ່ລູກ? ສີ່ເຫຼັ້ມ. ອອກສີ່ເຫຼັ້ມເລີຍ. ປີນີ້ຈັກປີແລ້ວ? 7 ປີ. 7 ປີແລ້ວ ອີ່ຫຼ້າ 7 ປີແລ້ວ. ຈຳໄດ້ບໍ່ ໃຜນີ້? ລຸງເອີມ. ລຸງເອີມ. ໂອ້ ບໍ່ໄດ້ພໍ້ກັນແຕ່ເຫິງ ກໍຍັງຈຳໄດ້ຄືເກົ່າຢູ່ເນາະ. ຄວາມຈຳດີຕົວະຊັ້ນນະເນຍ. ເມື່ອຍບໍ່ ໄປໂຮງຮຽນ ເມື່ອຍບໍ່? ເມື່ອຍ. ເມື່ອຍ. ແມ່ຈິດເດ້ ແມ່ຈິດໄປທາງໃດລູກ? ລາວໄປວຽກ. ແມ່ຈິດໄປວຽກ. ບໍ່ຕ້ອງອົມ ບໍ່ຕ້ອງອົມ ມັນສົກກະປົກ. ບໍ່ຕ້ອງອົມ ມັນສົກກະປົກໂລດ. ແມ່ຈິດໄປວຽກເນາະ. ໂດຍ. ຈັກໂມງແມ່ຈິດຊິມາ? ຕອນຄ່ຳ. ຕອນຄ່ຳພຸ້ນນະ. ໂອ້ຍ ພີ່ນ້ອງເອີຍ ປ້າ ທາງພີ້ເປັນຜູ້ສາວແລ້ວ ທາງພີ້. ເອົາ ສະບາຍດີເດີລູກເດີ. ໂດຍ. ແມ່ອີ່ຫຼ້າໄປໃສເກາະ? ໄປວຽກ. ໄປວຽກ. ປົກກະຕິເພິ່ນຊິມາຈັກໂມງລູກ? 4-5 ໂມງ. 4-5 ໂມງ. ໂດຍ ໂດຍ. ພີ່ນ້ອງເອີຍ ເພິ່ນໄປວຽກຢູ່ໃສລູກ? ຢູ່ນອກ ທີ່ເພິ່ນໄປຫາເປັດກິນ. ໂດຍ ໂດຍ. 4-5 ໂມງແລງຈັ່ງມາ. ຕາຍ ພີ່ນ້ອງເອີຍ ລຸງຊິໄດ້ກັບເຂົ້າມາໃໝ່ອີກ ມັນກໍຈັ່ງໄດ້ຢູ່ເດ້ນີ້. ພໍດີວ່າລຸງເບິ່ງຄລິບເນາະ ເຫັນທາງຄລິບເຂົາເຈົ້າວ່າແມ່ກຳລັງເປີດຫາພໍ່ໃໝ່ໃຫ້ບໍ່? ເປີດໃຈບໍ່? ບໍ່ແມ່ນບໍ່? ເອົ້າ ພໍ່ເຮີມກຳລັງຊິມາສະໝັກເປັນພໍ່ອີ່ຫຼ້າຢູ່ ບໍ່ເອົາບໍ່? ບໍ່ເອົາບໍ່? ບໍ່ເອົາບໍ່ພໍ່ເຮີມ? ເອົາບໍ່? ເອົາບໍ່? ເອົາ. ໂດຍ ເວົ້າຫຍອກຫຼານພີ່ນ້ອງເອີຍ. ກໍພໍດີວ່າ ລູກຫຼ້າ ໄປນັ່ງນຳເອື້ອຍໄປ. ໂດຍ ພໍດີວ່າຜູ້ໃຫຍ່ເພິ່ນເນາະ ພີ່ນ້ອງ ເພິ່ນກໍໃຫ້ລຸງເຂົ້າມາຫາທາງຄອບຄົວຂອງສາວຈິດນີ້ແຫຼະ ຫຼືວ່າແມ່ນ້ອງດິງດິງນີ້ແຫຼະ ພີ່ນ້ອງເອີຍ. ພໍດີວ່າຜູ້ໃຫຍ່ເພິ່ນເຫັນທາງຄລິບຜູ້ໃດບຸນີ້ ເພິ່ນເຫັນວ່າທາງແມ່ນ້ອງຊິລົງໄປໄທແມ່ນບໍ່ລູກຫຼ້າ? ແມ່ນ. ໂອ້ ແລ້ວຜູ້ໃຫຍ່ເພິ່ນກໍເລີຍວ່າ ເອີຍ ອັນວ່າໃຫ້ລຸງເຂົ້າມາເນາະພີ່ເນາະ. ເບິ່ງ ຕັ້ງກ້ອງກ່ອນ. ຕຸ້ຍນຸ້ຍ ລູກກິນເຂົ້າຍັງ? ຍັງ. ລຸງວ່າອີ່ຫຼ້າກິນເຂົ້າຫຼາຍໆແດ່ເດີ ຮູ້ສຶກວ່າໂຕເຈົ້າຂອງຈ່ອຍໆລົງ ນ້ອຍໆລົງໄດ້ຫັ້ນນະ. ພີ່ນ້ອງເອີຍ ໄປນັ່ງພຸ້ນດອກ ໃຫ້ເຫັນໜ້າເຫັນຕານຳແດ່ ເຫັນວ່າໜ້າໃໝ່ກໍໄດ້ເນາະ ຕູ້ນຸ້ຍເນາະ. ລຸງນັ່ງໃກ້ໄດ້ບໍ່ນີ້? ນັ່ງໃກ້ໄດ້ບໍ່? ນັ່ງໃກ້ແດ່ ເຫັນວ່າກໍໄດ້ ບໍ່ໄດ້ພໍ້ກັນແຕ່ເຫິງເປັນປີພຸ້ນຈັກ ເປັນປີກວ່າແລ້ວບໍ່ຈັກ. ມາບັດນີ້ແຂ້ວອອກທັງສີ່ເຫຼັ້ມເລີຍ ເບິ່ງຫາ ຍິ້ມໃຫ້ພີ່ນ້ອງເບິ່ງດູ ອາກຸຍ ພີ່ນ້ອງເອີຍ ໄອ້ສາວແຂ້ວຮ້າງ. ແມ່ຊິລົງໄປໄທແຫຼະ ລູກຊິຢູ່ກັບໃຜ? ຢູ່ກັບແມ່ເຖົ້າ. ໄປຢູ່ກັບແມ່ເຖົ້າ. ແລ້ວຊິໄປເຂົ້າໂຮງຮຽນຢູ່ໃສຊະບັດນີ້? ເຂົ້າໂຮງຮຽນຢູ່ພີ້. ມາເຂົ້າໂຮງຮຽນຢູ່ພີ້. ແລ້ວຫຼານຊິເມືອນອນຢູ່ໃສບັດນີ້? ນອນຢູ່ເຮືອນແມ່ເຖົ້າ. ເມືອນອນເຮືອນແມ່ເຖົ້າຢູ່ບ້ານດົງນາຄຳພຸ້ນ. ໂອ້ຍເນາະ ເມືອບໍ່? ເມືອຢູ່ນຳພໍ່ເພິ່ນບໍ່? ເປັນຫຍັງ? ຂະໜົມກໍມີກິນຫຼາຍເດ້ເພິ່ນ. ຄືບໍ່ເມືອ? ເມືອນະ. ໂອ້ຍເນາະ ຢູ່ກັບແມ່ເຖົ້າ ເດັກນ້ອຍຫຼາຍບໍ່? ເດັກນ້ອຍຫຼາຍບໍ່? ເດັກນ້ອຍຫຼາຍ. ໂອ້ຍ ເຈົ້າຊື້ຫຍັງມາ ເຂົາເຈົ້າກໍຍາດກິນນຳເຈົ້າ ບໍ່ທັນເຂົາເຈົ້າດອກ ແມ່ກໍບໍ່ຢູ່ບາດທີນີ້. ຢາກໃຫ້ແມ່ໄປໄທຢູ່ບໍ່ ຫຼືວ່າບໍ່ຢາກໃຫ້ໄປ? ບໍ່ຢາກໃຫ້ໄປ. ສາເຫດຫຼານເປັນຫຍັງຫຼານບໍ່ຢາກໃຫ້ແມ່ໄປໄທ? ບໍ່ລູກ ຄິດຮອດ ຢາກໃຫ້ແມ່ຢູ່ນຳ. ເອົານີ້ ອັນນ່າ ອີ່ຫຼ້າຮຽນຢູ່ ປໍໃດແລ້ວປີນີ້? ມໍໃດ? ມໍ 3 ມໍ 4. ຮຽນຢູ່ ມໍ 4 ແລ້ວ. ມໍ 3 ມໍ 3 ແລ້ວ. ບັດນີ້ແມ່ເຈົ້າຊິໄປໄທນີ້ ຄືລູກກໍຊິຕ້ອງຮຽນຕໍ່ອີກແມ່ນບໍ່? ຄືມາຮຽນໂພນສິມຄືເກົ່າ? ໂດຍ ບາງເທື່ອແມ່ກໍຊິໃຫ້ໄປນຳ. ອ້າວ ໃຫ້ໄປນຳຈັ່ງໃດ? ຄືອີ່ຫຼ້າຄືຍັງບໍ່ທັນໄດ້ຈົບຊັ້ນ ມໍຕົ້ນຊ້ຳ. ຈົບ ມໍ 4 ກ່ອນຈັ່ງໄປ ໄດ້ປະກາດ ມໍ 4 ຈັ່ງໄປລູກ. ມໍປາຍຈັ່ງວ່າກັນ ມໍ 5 ມໍ 6 ມໍ 7 ກໍຈັ່ງວ່າ. ຄັນເຈົ້າອອກ ມໍ 3 ມັນກໍບໍ່ໄດ້ຄືເກົ່າ ໃບປະກາດ ກໍຕ້ອງອີກປີໜຶ່ງຊີ້ນະ. ແມ່ເຈົ້າໄປກ່ອນບໍ່ໄດ້ບໍ່? ລູກກໍຮຽນກ່ອນຊີ້ນະ. ລາວຊິໄປກ່ອນ. ແມ່ເຈົ້ານະຊິໄປກ່ອນ. ພໍແມ່ໄປແລ້ວໆ ກໍສົມມຸດວ່າແມ່ໄດ້ການໄດ້ງານ ຕັ້ງຫຼັກຕັ້ງຖານໄດ້ ເພິ່ນຊິມາເອົາເຈົ້າໄປຢູ່ນຳ ຊີ້ບໍ? ແລ້ວຫຼານຢາກໄປຢູ່ບໍ່? ຄັນຫຼານບໍ່ຢາກໄປ ຫຼານກະມີແຕ່ບອກວ່າຮຽນກ່ອນຊີ້ນະລູກ. ເພາະວ່າໜຶ່ງມາເຈົ້າກໍຍັງນ້ອຍພ້ອມຫັ້ນແຫຼະ. ປີນີ້ອາຍຸເທົ່າໃດລູກ? 13. 13 14 ໜຶ່ງ. ເຮີ້ຍ ພີ່ນ້ອງເອີຍເນາະ 13 14 ກໍຊິໄປສູ່ການສູ່ງານ ໄປຂາຍແຮງງານແຫຼະ. ມັນເວົ້າງ່າຍໆວ່າຄວາມເປັນເດັກນ້ອຍຂອງເຮົາ ໄວລຸ້ນຂອງເຮົາມັນກໍຫາຍໄປຊີ້ນະພີ່ນ້ອງ. ມັນກໍຕ້ອງແບກຮັບຄວາມຜິດຊອບຫຼາຍຢ່າງ. ອັນນີ້ນີ້ຄືມັນເກີດຂຶ້ນກັບໂຕລຸງເອງເລີຍເດ້ພີ່ນ້ອງ. ລຸງນະຂ້າມໄປໄທຕັ້ງແຕ່ນ້ອຍໆ ແລ້ວກໍໄປສູ້ວຽກສູ້ງານ ໄປຂາຍໝາກໄມ້ໝາກຕອກຢູ່ນຳນ້າສາວ ແຕ່ສະໄໝທີ່ຢູ່ຈັງຫວັດອຸດອນ. ລຳບາກ ຖາມວ່າລຳບາກບໍ່? ກໍສຸດໆຫັ້ນແຫຼະ ສຳລັບເດັກນ້ອຍຄົນໜຶ່ງເນາະພີ່ນ້ອງ. ຂາຍໝາກໄມ້ອອກແຕ່ເຮືອນ 6 ໂມງ 5 ໂມງ 6 ໂມງແລງ ກັບເຂົ້າມາທ່ຽງຄືນ ຕີ 1. ມັນບໍ່ແມ່ນເລື່ອງງ່າຍປານໃດພີ່ນ້ອງເອີຍ. ຫາເລາະຂາຍໝາກໄມ້ຕາມຮ້ານອາຫານ ຕາມນັ້ນຕາມນີ້ນະ ມັນກະລຳບາກເນາະ. ແຕ່ວ່າຄືນ້ອງກະໄວສ່ຳນີ້ນີ້ ມັນ ຖ້າເປັນໄປໄດ້ ມັນບໍ່ຕ້ອງຮັບຜິດຊອບຫຍັງນະພີ່ນ້ອງເອີຍ. ຮັບຜິດຊອບແຕ່ໜ້າທີ່ການງານ ອັນນັ້ນ ບໍ່ແມ່ນໜ້າທີ່ເຮົາ ຄືເຂົ້າໂຮງຮຽນ ແລ້ວກະຮຽນໜັງສື. ຄືເລື່ອງຫາເງິນຫາທອງນີ້ກະຖາມວ່າຈຳເປັນບໍ່? ມັນກະຈຳເປັນ ແຕ່ວ່າເວົ້າເຖິງວ່າຄືນ້ອງກໍບໍ່ຢາກໄປນັ້ນລະເນາະ. ຫຼານບໍ່ຢາກໄປ. ສົມມຸດວ່າມື້ໃດມື້ໜຶ່ງທີ່ແມ່ໄປແລ້ວ ບັດທີນີ້ເພິ່ນມາຮັບອີ່ຫຼ້າໄປແລ້ວ ອີ່ຫຼ້າຊິຮູ້ສຶກແບບໃດ? ຊິມີຄຳເວົ້າແບບໃດກັບເພິ່ນ? ບໍ່ຈັກ. ບໍ່ຈັກ. ຫຼານບໍ່ຮູ້ວ່າຊິຕອບເພິ່ນແບບໃດ. ຄັນເພິ່ນມາຮັບກໍຕ້ອງໄປຊີ້ບໍ? ເອົ້າ ກະ ມັນບໍ່ຊິນ. ຮະ? ມັນບໍ່ຊິນ. ມັນບໍ່ຊິນ. ແມ່ນ ມັນບໍ່ຄືບ້ານ. ໂດຍ ມັນແນ່ນອນຢູ່ແລ້ວລະ ອັນນັ້ນນະ ມັນບໍ່ຄືບ້ານເຮົາຢູ່ແລ້ວລູກ. ເວົ້າເຖິງວ່າຖ້າເຈົ້າຍັງບໍ່ຢາກໄປ ເຈົ້າຍັງຮຽນໜັງສືຢູ່ ເຈົ້າກະເວົ້າຄວາມຮູ້ສຶກຂອງເຮົາຫັ້ນແຫຼະ ເວົ້າກັບແມ່ເຮົານະ ແບບວ່າເຮົາກະຍັງຢາກຮຽນຢູ່ ເຮົາຍັງບໍ່ພ້ອມທີ່ຊິໄປເຮັດງານ. ເວົ້າງ່າຍກໍຄືໃຫ້ແມ່ໄປສູ້ກ່ອນຜູ້ດຽວຫັ້ນນະ ເວົ້າງ່າຍຊະ. ອັນນີ້ກໍຍັງບໍ່ທັນໄດ້ເກີດຂຶ້ນດອກພີ່ນ້ອງເອີຍ. ສົມມຸດວ່ານ້ອງຈິດໄປແຫຼະ ນ້ອງເຮັດວຽກເຮັດງານຜູ້ດຽວໄດ້ ອາດຊິຢາກໃຫ້ລູກຮ່ຳຮຽນກໍໄດ້ເນາະ ເພາະວ່າເຮົາກໍຍັງເວົ້າເລື່ອງອະນາຄົດ ມັນບໍ່ທັນໄດ້ເກີດນະ. ສົມມຸດວ່າມັນເກີດຂຶ້ນແຫຼະ ແມ່ໄປແລ້ວ ບັດຊິມາເອົາລູກສາວໄປນຳຊີ້ນະ ພີ່ນ້ອງ ແບບວ່າບາງເທື່ອແລ້ວກະມັນຕັດໂອກາດ ຄືການຮ່ຳການຮຽນ ແລ້ວກະຕັດໂອກາດຄວາມເປັນໄວລຸ້ນຂອງເຮົາ ມັນກະຫາຍໄປນະພີ່ນ້ອງ. ເຮົາກໍຕ້ອງມີຄວາມຮັບຜິດຊອບໃນໜ້າທີ່ການງານ ຕື່ນຕົງເວລາ ເຂົ້າຕາມເວລາ ຫຼາຍຢ່າງຫຼາຍແນວແຫຼະ ມັນກະອາດຊິມີຄວາມກົດດັນ ສຳລັບເດັກນ້ອຍ 13 14 ນະ ມັນກະຊິຍາກຢູ່. ແຕ່ວ່າທັງນີ້ທັງນັ້ນກະຄືສາວຈິດລາວຊິໄປກ່ອນນັ້ນລະເນາະ ແມ່ເຈົ້າເນາະ. ແມ່ນ. ແລ້ວກະຄັນມັນເປັນຈັ່ງໃດກໍຕາມແຕ່ ແຕ່ວ່າຄັນວ່າເພິ່ນມີງານດີໆ ກໍມາຮັບອີ່ຫຼ້າໄປຢູ່ນຳ ເພິ່ນຊິວ່າຈັ່ງຊັ້ນ. ອໍ ພໍດີວ່າຜູ້ໃຫຍ່ເພິ່ນນັ້ນວ່າໃຫ້ລຸງເຂົ້າມາ ພີ່ນ້ອງເອີຍ. ເພິ່ນວ່າເພິ່ນເຫັນໃນຄລິບ ຈັກຄລິບໃຜບຸນີ້ ແລ້ວເພິ່ນຢາກຊ່ອຍວ່າຊັ້ນ ວ່າຢາກຊ່ອຍຄ່ານ້ຳມັນລົດ ບໍ່ແມ່ນຄ່ານ້ຳມັນລົດເດ້ເນາະ ຄ່າລົດແຫຼະພີ່ນ້ອງ ຄ່າລົດ ໃຫ້ທາງອັນວ່າສາວຈິດລົງໄປສູ່ການສູ່ງານຢູ່ຝັ່ງໄທຫັ້ນແຫຼະ ເພິ່ນກະຝາກເງິນມາໃຫ້ລຸງມາເປັນສະພານບຸນໃຫ້. ແຕ່ທັງນີ້ທັງນັ້ນບັດເຂົ້າມາບັດແມ່ເພິ່ນບັດບໍ່ຢູ່ ຖ້າຝາກນ້ອງນິງໆໄວ້ ໂຕຮັບຜິດຊອບໄດ້ຢູ່ບໍ່ລູກ? ໄດ້ ໄດ້ເນາະ. ໂດຍ ໂດຍ FC ເພິ່ນຊິບໍ່ວ່າລຸງບໍ່? ບໍ່ພໍ້ແມ່ເປັນຫຍັງຄືເອົາມອບເງິນໃຫ້ລູກ ໂນ່ນນີ້ນັ້ນ ເພິ່ນຊິບໍ່ວ່າບໍ່ລູກ? ເງິນແມ່ຂ້ອຍບໍ່ເຄີຍຊື້ ແມ່ໃຫ້ໄດ້ເອົາ ແມ່ບໍ່ໃຫ້ບໍ່ເອົາ. ພໍດີວ່າທາງຜູ້ໃຫຍ່ໃຈດີເພິ່ນ ເພິ່ນກະບໍ່ໄດ້ອອກຊື່ສຽງຮຽງນາມດອກພີ່ນ້ອງເອີຍ ອ້າຍເພິ່ນກະຊົດກະຊ່ອຍມາຕະຫຼອດຫັ້ນແຫຼະ ເວົ້າງ່າຍຫຼາຍເຂດຫຼາຍຄົນທີ່ເພິ່ນ ຫັນໜ້າມານັ່ງທາງນີ້ລູກ ຄົນເກັ່ງ ເອົາ ລຸກ ຮຶບ ຮຶບ ເພິ່ນກໍຢາກຊົດຊ່ອຍໃນການເດີນທາງຫັ້ນແຫຼະພີ່ນ້ອງເອີຍ. ທາງອ້າຍເພິ່ນກໍເລີຍຝາກເງິນມາທາງລຸງເຮີມເນາະ. ກະເງິນກະຖາມວ່າຫຼາຍບໍ່ ກະບໍ່ໄດ້ຫຼາຍດອກພີ່ນ້ອງເນາະ. ກະຖາມວ່າສຳລັບຄົນບໍ່ມີກະຫຼາຍຫັ້ນແຫຼະ ເວົ້າງ່າຍຊະ. ກະຊິໄປຮອດຢູ່ດອກ ກຸງເທບກຸງໄທ ຄັນຈ້າງຄ່າລົດຄ່າຢູ່ຄ່າກິນເລັກໆນ້ອຍໆ ກະອາດຊິຮອດກຸງເທບຢູ່ດອກພີ່ນ້ອງເອີຍ. ອ້າຍເພິ່ນກໍຝາກເງິນມາໃຫ້ລຸງມາເປັນສະພານບຸນໃຫ້ ແຕ່ວ່າມາຖ້ານ້ອງເພິ່ນແຕ່ເຊົ້າໆພຸ້ນເດ້ພີ່ນ້ອງ. ໄດ້ຍິນທາງອັນວ່າເອື້ອຍອຸສາວ່າ ດຽວກໍຫຼານກໍມາວ່າຊັ້ນ ວ່າຫຼານໄປເຂົ້າໂຮງຮຽນ ຮອດເວລາແລ້ວກໍເພິ່ນກໍມາ ກໍເລີຍຖ້າ ເພາະວ່າເຮົາບໍ່ຢາກເຂົ້າມາອີກ ເພາະວ່າມັນຄ່ອນຂ້າງຊິໄກກັບທາງໃຫຍ່ແດ່ ກັບອີກຢ່າງກໍລົມໜາວເນາະ ລອຍເນາະ. ແມ່ນ. ບໍ່ໄຫວພີ່ນ້ອງເອີຍ ລົມໜາວ ໄດ້ຂີ່ລົດຈັກພ້ອມມາ ບັດທີນີ້ ໂອ້ຍ ໜາວ ໜາວ. ຄັນຊິຂີ່ລົດໃຫຍ່ກໍລົດໃຫຍ່ບໍ່ມີນະ. ຕຸ້ຍນຸ້ຍຄືເສົ້າແທ້ເຮີ້ຍ ເນາະ ຮະ ຫຼານຄືເສົ້າແທ້ ຄິດຫຍັງອັນນີ້ນະ ບໍ່ລູກ ຮະ ບໍ່ ມາ ລູກຄືເສົ້າແທ້ ເປັນຫຍັງ ຄິດຫຍັງຢູ່? ບໍ່ໄດ້ເຮັດຫຍັງ. ໂອ້ຍ ພີ່ນ້ອງເອີຍ ມາພໍ້ແຕ່ນ້ອຍໆ ແຕ່ກີ້ພຸ້ນ ມາບັດນີ້ຈັກໜ້ອຍກໍເປັນສາວແລ້ວນີ້ນະ ຈັກໜ້ອຍກໍໄປຫາເງິນນຳແມ່ຈິດໄດ້ແລ້ວນີ້ນະ. ໄປບໍ່? ໄປໄທບໍ່? ໄປບໍ່? ບໍ່ຄືບ້ານເຮົາເດ້ເພິ່ນ. ເຈົ້າເວົ້າພາສາໄທເປັນຢູ່ບໍ່? ແນ່ ໄປແລ້ວເຂົາເຈົ້າຊິວ່າອີ່ຫຍັງອີ່ຫຍັງ ກໍຊິບໍ່ແມ່ນອີກແຫຼະ. ໄປເວົ້ານຳໝູ່ ໝູ່ເວົ້າອະໄລອະ ເພິ່ນວ່າອີ່ຫຍັງນະ ອີ່ຫຍັງນະ ຊິວ່າແຫຼະເນາະ. ແມ່ນບໍ່ ລຸງເວົ້າເນາະ? ຝາກໄວ້ນຳອີ່ຫຼ້າກໍໄດ້ເນາະລຸງເນາະ. ໂດຍ. ໄດ້ເນາະ ຮັບຜິດຊອບໄດ້ເນາະ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ອັນນີ້ຄືລຸງກະບໍ່ຮູ້ວ່າແມ່ນ້ອງນິງນິງຊິມາຈັກໂມງ ສາວຈິດລາວຊິມາຈັກໂມງແຫຼະ ຢ້ານມັນຄ່ຳຊີ້ນະ ຢ້ານລຸງກະບໍ່ໄດ້ເຂົ້າມາ ມັນໜາວແດ່ຫັ້ນແຫຼະ. ສົມມຸດວ່າມາ 5 ໂມງ 6 ໂມງຊີ້ ມັນມືດແຫຼະ ເວົ້າຂໍໂທດນຳ ເພື່ອກັບຮອດບ້ານຮອດຊ່ອງມັນກະຊິຄ່ຳຊິດຶກ. ມີແຕ່ວ່າຊິມອບເງິນໃຫ້ອີ່ຫຼ້າເພິ່ນເນາະ ໄວ້ຝາກໃຫ້ແມ່ເພິ່ນໃນການເດີນທາງໄປໄທ. ອ້າຍເພິ່ນກໍໃຫ້ມາເປັນສະພານບຸນໃຫ້. ຫວັງວ່າ FC ຊິບໍ່ວ່າເດີພີ່ນ້ອງເດີ. ໂຕນີ້ກະນ້ອງວ່ານ້ອງຮັບຜິດຊອບໄດ້ ນ້ອງວ່ານ້ອງເກັບໄວ້ໃຫ້ແມ່ໄດ້ ແຕ່ຢ່າເຮັດເຮ່ຍເດ້ລູກຫຼານເອີຍ. ບໍ່ ເອົາໃສ່ກະເປົາໄວ້. ໂດຍ ແນວໃດກໍຕາມແຕ່ເດີ ບາງເທື່ອໄປຫຼິ້ນຈົກເງິນຊື້ຂະຕົ້ມຂະໜົມ ເງິນຫຼົ່ນເງິນເຮ່ຍນະ ໂອ້ຍ ພໍແຮງອີກແລ້ວພີ່ນ້ອງເນາະ. ບໍ່ແມ່ນຫຍັງດອກ ກະຄືເຮົາແຮງບໍ່ມີ ແຮງເຮ່ຍແຮງເສຍ ແຮງຊິລຳບາກຫັ້ນນະ ເວົ້າງ່າຍໆຊະ. ແຕ່ວ່າອັນນີ້ກະນ້ອງວ່ານ້ອງໂອເຄ ນ້ອງໃສ່ກະເປົາເກັບໄວ້ ກະຖືວ່າມີຄວາມຮັບຜິດຊອບໄດ້ ກະໂອເຄແລ້ວລະເນາະ. ກິນແລ້ວເຂົ້າ? ຍັງ. ຍັງບໍ່ທັນໄດ້ກິນ. ໂດຍ. ກິນເຂົ້າເຊົ້າກັບຫຍັງມື້ເຊົ້າ? ໄປໂຮງຮຽນກິນເຂົ້າເຊົ້າ. ຫຼ້າບໍ່ກິນເຂົ້າເຊົ້າບໍ? ໂດຍ. ເຂົ້າເຊົ້າມັນດີຕໍ່ສຸຂະພາບເດ້ເວີຍເພິ່ນ ດີຕໍ່ສະໝອງນະ ເຂົ້າເຊົ້ານະ. ໄດ້ຍິນບໍ່ລຸງເວົ້າ? ຕ້ອງກິນເຂົ້າເຊົ້າ ຢ່າງໜ້ອຍໆກໍປັ້ນເຂົ້າຈີ່ປັ້ນໜຶ່ງກໍເອົານະ ໂຮຍເກືອທາໄຂ່ ກິນແລ້ວກໍຈະໄປໂຮງຮຽນ. ໃຜໄປສົ່ງເຈົ້າຍາມມື້ເຊົ້າລູກ? ຍ່າງໄປ. ຍ່າງໄປ. ແມ່ຈິດຄືບໍ່ໄປສົ່ງແມ່ຈິດແມ? ແມ່ຈິດລາວໄປວຽກແຕ່ 5 ໂມງ. ແຕ່ 5 ໂມງເຊົ້າ? ໂດຍ. ໂອ້ ໂດຍ ໂດຍ ໂດຍ. ກັບມາປະມານ 5 ໂມງແລງ? ແມ່ນ ຮອດເຮືອນກໍ 6 7 ໂມງ. ອໍ ໂດຍ ເວົ້າງ່າຍໆກໍຄືແມ່ກໍໄປຕັ້ງແຕ່ອີ່ຫຼ້າທັນໄດ້ຕື່ນຊ້ຳ. ແມ່ນ. ໂອ້ ຊຸມື້ນີ້ນອນກັນຈັກຄົນເຮືອນລູກລະ? ສາມຄົນ. ສາມຄົນ. ໂອ້ ເວົ້າງ່າຍໆກໍຄືແມ່ກໍຕ້ອງໄປເຮັດວຽກ. ເພິ່ນໄປແຕ່ດົນແລ້ວບໍ່ເຮັດວຽກນີ້ ຫຼືວ່າອາດຈະໄປ? ເພິ່ນໄປແຕ່ດົນແລ້ວ. ອໍ ໄປຫວ່າງເພິ່ນໄປຫາ ເພິ່ນວ່າໄປຫາເງິນຄ່າລົດ. ອໍ ໄປຫາເງິນຄ່າລົດ. ໂດຍ. ບ່າວແສນແຊວລຸງມື້ເຊົ້ານີ້ວ່າ ຊິໄປໃສລຸງ ວ່າຊັ້ນວ່າ. ອໍ ກຳລັງວ່າຊິລົງໂພນສິມໄປຫາທາງອັນວ່າສາວຈິດ ວ່າຊັ້ນວ່າ. ໂອ້ຍ ລາວກຳລັງເປີດຫາຄູ່ເປີດໃຈຢູ່ເດ້ ວ່າຊັ້ນວ່າ. ໄປສະໝັກແດ່ ວ່າຊັ້ນວ່າ. ໄປສະໝັກເປັນພໍ່ນ້ອງດິງໆແດ່ ວ່າຊັ້ນວ່າ. ເອົາບໍ່ ຄັນລຸງມາສະໝັກລູກ ເອົາບໍ່? ແນ່ ໂອ້ຍ ບໍ່ເອົາກໍບໍ່ເອົາດອກ ລຸງກໍບໍ່ຢາກລ້ຽງຄືກັນຫັ້ນແຫຼະ ເດັກນ້ອຍຂີ້ດື້ຫັ້ນນະເນາະ. ແມ່ນບໍ່? ຂີ້ດື້ບໍ່ເຈົ້າ? ຂີ້ດື້ບໍ່? ບໍ່ຂີ້ດື້ບໍ່? ບໍ່ດື້. ເອົ້າ ພີ່ນ້ອງເອີຍ ມີແຕ່ວ່າລຸງກໍຊິມອບໃຫ້ອີ່ຫຼ້າເພິ່ນ ເກັບໄວ້ເລີຍລູກເດີ. ເງິນເພິ່ນຝາກມາ ພີ່ນ້ອງເອີຍ 2,000 ບາດເນາະ ເພິ່ນໃຫ້ທາງລຸງມາມອບໃຫ້ທາງແມ່ນ້ອງດິງດິງ ເພື່ອໄວ້ຄ່າລົດຄ່າລາງ ລົງໄປຝັ່ງໄທ ລົງໄປສູ່ການສູ່ງານ ເພື່ອໄດ້ມີເງິນມາສົ່ງໃຫ້ລູກຮຽນໜັງສື. ອ້າຍເພິ່ນກໍໄດ້ຝາກມາໃຫ້ເນາະ. ມີແຕ່ວ່າຊິມອບໃຫ້ເລີຍຫຼ້າເດີ. ໂດຍ ເອົ້າ ອັນນີ້ລຸງມອບໃຫ້ອີ່ຫຼ້າ ໂດຍ ຖືໄວ້ໃຫ້ແມ່ເກັບໄວ້ໃນການເດີນທາງ. ມີແຕ່ວ່າທັງນີ້ທັງນັ້ນ ຕຸ້ຍນຸ້ຍ ນົບມືລູກອະ ນົບມືງາມໆເດີ. ເອົາມືລູກ ເອົານີ້ອອກກ່ອນ ເອົານີ້ກ່ອນ. ໂອ້ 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 ໂອ້ຍ ຄົນໄປສັງເສື້ອໃຫຍ່ກວ່າໂຕອັນນີ້ນະ. ອັນນີ້ແມ່ນເສື້ອເອື້ອຍເຈົ້າບໍ່ຈັກອັນນີ້ບໍ່? ແມ່ນບໍ່? ເສື້ອຫຼານເອງບໍ່? ມີແຕ່ວ່າຫຼານຝາກຂອບບຸນຂອບຄຸນທາງພໍ່ລຸງເພິ່ນລູກຫຼານເນາະ. ເພິ່ນກໍບໍ່ໄດ້ອອກຊື່ສຽງນຽງນາມດອກ ກໍມີແຕ່ໃຫ້ອີ່ຫຼ້າເປັນຕົວແທນແມ່ເຈົ້າ ຂອບບຸນຂອບຄຸນ ຂອບມຸກຂອບໃຈທາງອ້າຍເພິ່ນເນາະ. ໂດຍ ຂອບມຸກຂອບໃຈຫຼາຍໆເດີ ທີ່ຝາກເງິນມາໃຫ້ແມ່ຫຼານດ້ວຍຄ່າລົດ. ຂໍໃຫ້ພໍ່ຕູ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ຈັ່ງນັ້ນ ຈະເລີນຮຸ່ງເຮືອງ ຮຸ່ງເຮືອງເດີ. ສາທຸ. ໂດຍ ສາທຸ. ເອົາເນາະ ພີ່ນ້ອງເນາະ ສຳລັບລຸງກະໃນນາມຕົວແທນເປັນສະພານບຸນໃຫ້ທາງອ້າຍເພິ່ນ ກະມີແຕ່ວ່າລຸງຂໍອວຍພອນອວຍໄຊໃຫ້ອ້າຍເພິ່ນສຸຂະພາບພະນາໄມແຂງແຮງ ອາຍຸໝັ້ນຂວັນຍືນເນາະ. ເຮັດຫຍັງທຳຫຍັງກະຂໍໃຫ້ຈະເລີນຈະເລີນ ຂໍໃຫ້ສຸຂະພາບພະນາໄມແຂງແຮງ ຂໍໃຫ້ລ່ຳໃຫ້ລວຍເນາະ ຕະຫຼອດປີຕະຫຼອດໄປເດີອ້າຍເດີ ສຸຂະພາບແຂງແຮງ. ແລ້ວກະຂອບຄຸນຂອບຄຸນຫຼາຍໆອ້າຍ ທີ່ຊົດທີ່ຊ່ອຍຕະຫຼອດມາ. ຂໍໃຫ້ບຸນກຸສົນໄປປົກປັກຮັກສາຄຸ້ມຄອງໃຫ້ອ້າຍລ່ຳໆລວຍໆ ສຸຂະພາບດີຕະຫຼອດປີຕະຫຼອດໄປເດີ ສາທຸເນາະ. ມານີ້ກະບໍ່ໄດ້ຊື້ຫຍັງມາຝາກເລີຍ ໜາວເຮີ້ຍ ແວະໃສກໍບໍ່ເປັນ. ບໍ່ເປັນຫຍັງດອກ. ບໍ່ເປັນຫຍັງເນາະ ເນາະ. ໂດຍ. ມື້ໜ້າຈັ່ງວ່າກັນເນາະ ເນາະ. ມື້ໜ້າຈັ່ງວ່າກັນເນາະລູກເນາະ. ໂອ້ຍ ມາກໍຈຳຊື່ກັນແທບຈະບໍ່ໄດ້. ຄົນອື່ນນະຈຳໄດ້ເບິດ ແຕ່ຊື່ພໍ່ເຮີມາຈຳບໍ່ໄດ້. ຈຳໄດ້ຢູ່ບໍ່? ຈຳບໍ່ໄດ້. ຄືມາເຮັດຫຍັງຈະກິນລູກແມ່? ວ່າຊິພາກັນກິນເຂົ້າປຽກ. ເອົາໄປກິນເຂົ້າປຽກ ໄປກິນຂ້າງນອກ. ນ້ອງໄດ້ສະ? ໄປນຳກັນກັບນ້ອງ. ໂອ້ ໄປນຳກັນກັບນ້ອງ. ໂດຍ. ໂດຍ ໂດຍ ໂດຍ. ພາອີຫຼ້າໄປນີ້ຄືຍ່າງໄປບໍ່ລູກ ຫຼືວ່າແນວໃດ? ຍ່າງໄປ. ພາກັນຍ່າງໄປ. ໂດຍ. ໂອ້ ໃສພີ່ນ້ອງ ໄປ ເຂົ້າເບິ່ງກັນວ່າເຮືອນຊານບ້ານຊ່ອງ ເຮືອນຄົງເຮືອນຄົວເປັນຈັ່ງໃດ. ໄປ ພາພໍ່ລຸງໄປເບິ່ງແດ່. ໄມ້ນີ້ຕີໄວ້ນີ້ ຄືອັນວ່າແມ່ເຈົ້າຊິບໍ່ຢູ່ແລ້ວ ເພິ່ນຕີໄວ້ ຂັດໄວ້ບໍ່ລະ? ໂອ້ ໂດຍ ໂດຍ ໂດຍ. ອັນນີ້ກໍຄື ອີຫຼ້ານອນຫ້ອງໃດ? ນອນກັນກັບແມ່ເລີຍ. ໃຫຍ່ຂຶ້ນມາແຮງຄືກັນກັບແມ່ເພິ່ນ ພີ່ນ້ອງເອີຍ ບລັອກດຽວກັນເລີຍ ພິມດຽວກັນເລີຍ. ລູກສາວກັບແມ່ແຍກກັນແທບຈະບໍ່ອອກເນາະ. ຊິຍ່າງໄປ? ໂດຍ. ຍ່າງໄປກິນຢູ່ໃສ? ຢູ່ນອກພຸ້ນລູກ? ຢູ່ໂຮງຮຽນ. ຊິໄປດຽວນີ້ເລີຍບໍ່? ຍັງ ບ່າຍໂມງ. ອໍ ບ່າຍໂມງຈັ່ງໄປ. ໂອ້ ໂດຍ. ບັດທີນີ້ກັນວ່າແມ່ເຈົ້າໄປໄທແຫຼະ ລູກຊິນອນນີ້ ຫຼືເມືອນອນຢູ່ເຮືອນແມ່ໃຫຍ່? ໃນໃຈກໍຢາກນອນເຮືອນຕົວເອງ. ກະເຮົາເວົ້າງ່າຍ ຄັນວ່າຮັບຜິດຊອບຕົວເອງໄດ້ ແລ້ວກະນີ້ແຫຼະ ກະຢູ່ກັບປ້າອຸສານີ້ແຫຼະ ກະອາໄສກັນຢູ່ ກະຢູ່ເຮືອນເຈົ້າເອງນະ ມັນຈັ່ງໃກ້ໂຮງຮຽນເນາະຫຼະເນາະ. ເວົ້າງ່າຍວ່າໜຶ່ງມາກະມັນເປັນອິດສະຫຼະ ພີ່ນ້ອງເອີຍ. ນ້ອງນິງນິງກະປີນີ້ກະ 14 ບໍ່ລູກ? ປີໜ້າກະ 14 ເຕັມ. ປີໜ້າກະ 14 ເຕັມ. ກະຖືວ່າເປັນຄົນບ້ານເຮົານີ້ຖືວ່າດູແລຕົວເອງໄດ້ແລ້ວລະ ເວົ້າງ່າຍໆຊະ ເລື່ອງໜຶ້ງເຂົ້າໜຶ້ງນ້ຳ ເປັນເບິດແລ້ວລະວະ. ເປັນເບິດ. ໂດຍ ເຮັດແນວຢູ່ແນວກິນ ເປັນເບິດແລ້ວເນາະ. ບໍ່ເປັນຊິໄປໃສ ພີ່ນ້ອງເອີຍ. ຊ່ວງໜຶ່ງຫັ້ນຍັງເຮັດກັບເຂົ້າຂາຍຢູ່ ມີແຕ່ຜູ້ນ້ອຍໆນີ້ແຫຼະເຮັດກິນ ບາງເທື່ອກໍເຄັມແດ່ ບາງເທື່ອກໍຈາງນຳ. ໂດຍ ໂດຍ. ບໍ່ໄດ້ໜຶ້ງເຂົ້າໄວ້ບໍ່ລູກຫຼ້າ? ບໍ່ ບໍ່ໄດ້ໜຶ້ງ. ມາແລ້ວກໍໜຶ້ງຕອນແລງ. ອໍ ມາໜຶ້ງຕອນແລງທີດຽວ ຍາມມື້ເຊົ້ານະໄປຫາຊື້ກິນໃນໂຮງຮຽນ. ໂອ້ ໂດຍ ໂດຍ. ຊິໄປໃສບໍ່ລູກ? ໄປໂຮງຮຽນນະ? ເອົ້າ ຫັນແຕ່ມາກີ້ນີ້ ຄືຫັນຄືມັງແທ້. ອ່ານເປັນຫຍັງໜັງສືນະບໍ່ລູກ? ເຈົ້າອ່ານເປັນຫຍັງ? ຂຽນຄົນດຽວເປັນລະ. ຂຽນຄົນດຽວນະເປັນແລ້ວ. ອ່ານໄດ້ຢູ່ບໍ່ລະບັດທີນີ້? ອ່ານຍັງບໍ່ໄດ້. ຮ້ອງເພງໄດ້. ຮ້ອງເພງໄດ້. ເພງຫຍັງຫຼານຮ້ອງໄດ້ນະ? ມີເພງຟ້າ ບັນດາ ເພງໂຕດອກໄມ້ ຮ້ອງໄດ້. ຮ້ອງໄດ້ເນາະ. ໂອ້ ພີ່ນ້ອງເອີຍ ເປັນຕາເອົາແຕ່ໃຈຂະໜາດເລີຍ. ເພງຄືສອນລາວ. ບໍ? ໂອເຄເດ້ ລຸງຊິເມືອປະໄດ້. ໂດຍ. ມື້ໜ້າພໍ້ກັນເນາະ ເນາະ. ໂດຍ. ບາຍບາຍ ບາຍບາຍ. ເອົາ ສະບາຍດີເດີສະຫຼາເດີ. ໂດຍ ໂດຍ ພີ່ນ້ອງເອີຍ ຫຼານກໍມາແຕ່ໂຮງຮຽນ ຍັງບໍ່ທັນໄດ້ກິນເຂົ້າກິນນ້ຳຊ້ຳວ່າຊັ້ນວະ. ໂອ້ຍ ໝາກຖົ່ວແຮ່ກຳລັງເປັນອ່ອນໆເລີຍພຸ້ນນະ. ຕຳໝ້ຽງຫົວສີໄຄໃສ່ໝາກກອກຂຶ້ນນີ້ກະບະ ພີ່ນ້ອງເອີຍເນາະ. ນີ້ແຫຼະນະພີ່ນ້ອງ. ເອົາ ແນວໃດກໍຕາມແຕ່ເນາະພີ່ນ້ອງ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງ ເບິດສູ່ຄູ່ສູ່ຄົນ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບແຂງແຮງເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ ສະບາຍດີ.